ບ່າວອຸດົມເຮົາຕິດລົດເນາະພີ່ນ້ອງເນາະ. ນີ້ ເພິ່ນເຮັດວຽກຢູ່ ພໍດີມີວຽກດ່ວນເພິ່ນວ່າ ລົດດັບເພິ່ນວ່າ. ເພິ່ນແກ້ຝຸ່ນ ເພິ່ນໄປໃສ່ສວນເນາະ ທີ່ກາເຟນີ້. ຖືວ່າຂະໜາດເດີເພິ່ນ ປີກາຍກະເສຍ ປີນີ້ກະເສຍເພິ່ນ. ນີ້ ບ່າວອຸດົມເຮົາ ຖືວ່າ ໂອ້ ດຸໝັ່ນຂະໜາດ. ມີທາງປະກອບໄປສວນເພິ່ນເນາະ ນີ້ເນາະ. ບໍ່ ເປັນໄປໄດ້ ບ່າວອຸດົມເນາະ ເພິ່ນຊິໃຫ້ຍູ້ລົດເນາະ ເຮັດງານເຮົາສອງຄົນນີ້ ເພິ່ນຊິຍູ້ຕິດ ເພິ່ນວ່າ. ເບິ່ງສະພາບເສັ້ນທາງ ເກົ່າຂະໜາດ. ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວອຸດົມເດີພີ່ນ້ອງເດີ. ລົດເພິ່ນຕິດບໍ່ໄດ້ນີ້ ເພິ່ນແກ່ຂີ້ກາເຟໄປ. ເນາະ ພີ່ນ້ອງເນາະ ຢູ່ໄດ້ບໍ່? ຢູ່ຊ່ອຍບ່າວອຸດົມກ່ອນບາດນີ້. ຢູ່ໄປຕິດບໍ່ໄດ້ ຕັນທາງເຂົາອີກ ຫາລົດມາແກ່ອີກບໍ່? ເບິ່ງວ່າບ່າວອຸດົມຊິແກ້ໄຂຈັ່ງໃດເນາະ ພີ່ນ້ອງເນາະ. ດຽວເຮົາມາຕິດຕາມເບິ່ງນຳກັນ. ມາເບິ່ງວ່າວິທີການແກ້ໄຂຂອງບ່າວອຸດົມເຮົາເນາະ. ບ່າວອຸດົມເຮົາ ວິທີຂັ້ນຕອນແລກເພິ່ນກໍຍ່າງອ້ອມໆລົດກ່ອນເພິ່ນວ່າ ຍ່າງອ້ອມລົດກ່ອນເພິ່ນວ່າ. ຂອງໄຟບໍ່ແໜ້ນເພິ່ນວ່າ ເພິ່ນເຫັນແລ້ວເນາະ ຈຸດສຳຄັນເນາະເພິ່ນວ່າ. ເອົ້າ ຈຸດສຳຄັນບ່າວອຸດົມເຮົາ. ຕານີ້ກໍຫຼຸດອີກເພິ່ນວ່າ. ເສຍ ຝາກກຳລັງໃຈບ່າວອຸດົມເນາະ ກົດໄລ ກົດແຊ ກົດຕິດຕາມ. ເພິ່ນວ່າຫາຄົນຍູ້ອີກເນາະ ເພິ່ນວ່າ. ນີ້ໃຫ້ເບິ່ງສວນກາເຟທາງຂ້າງນີ້ ໂອ້ ງາມຂະໜາດພີ່ນ້ອງເອີຍ. ເບິ່ງ ໂອ້ ໝາເຕະອ່ອນເນາະ ຫຼາຍດີ. ຫຼຸດ 20 ໂຕນເນາະປີນີ້ ຄາດການວ່າ. ຕອນນີ້ກໍໄປຕາມຄົນມາຍູ້ເນາະ ຕາມກຳລັງແຮງຄົນມາອີກ ມາຍູ້ເທື່ອໜຶ່ງ. ມາເບິ່ງນຳກັນວ່າຊິຂຶ້ນໄດ້ຫຼືບໍ່ເນາະພີ່ນ້ອງ ມາລຸ້ນນຳກັນ. ເສັ້ນທາງກໍຖືວ່າຝົນບໍ່ຕົກເນາະ ກໍພໍໄປພໍມາຢູ່ ແຕ່ວ່າຝົນຕົກນີ້ກໍແມ່ນວ່າມີຂີ້ຫີນແຫຼະ ເປັນຂີ້ຫີນຄຶກຄັກ. ມະຂາມປ້ອມພີ່ນ້ອງ ນີ້. ມະຂາມປ້ອມຢູ່ປ່າ. ນີ້ບ່າວອຸດົມເຮົາເນາະພີ່ນ້ອງ ເພິ່ນມາແກ້ໄຂ ເພິ່ນເປັນຫົວໜ້າຄອບຄົວເນາະ ຖືວ່າເພິ່ນກໍມີຄວາມພະຍາຍາມໜ້ອຍໜຶ່ງ ເພິ່ນວ່າ ທັງເຮັດວຽກເສີມ ແລ້ວກໍເຮັດວຽກຄອບຄົວ ວຽກຕົວເອງແດ່ ເພິ່ນວ່າ. ອີກ 10 ປີຂ້າງໜ້ານີ້ ຖືວ່າເປັນເສຍບ້ານມະກູດໃຫຍ່ເນາະ ອີກ 5 ປີແມ່ນວ່າທີ່ເສຍ ເສຍອຸດົມເນາະ ຖືວ່າບ່າວອຸດົມເຮົາ ຝາກຕິດຕາມເດີ ກົດໄລກົດແຊ. ບ່າວອຸດົມຊິມາຍິງນົກໃຫ້ເບິ່ງເດີ ລົງມາເບິ່ງຕິ ແລ້ວກໍຍິງຖືກໄດ້ຄັນແມ່ນ ຍິງແມ່ໄກ່ ຖືກບໍ່ຫະ? ຈັບຫາງຍິງບໍ່ຖືກ. ບ່າວອຸດົມຊິຍິງໄກ່ເຂົານະພີ່ນ້ອງເນາະ ໄກ່ເຂົາ ມັນຢູ່ໃນຮົ້ວເຂົາຊື່ໆ ວ່າຄັນມັນອອກນອກຮົ້ວນີ້ບໍ່ຍັງແລ້ວ ເພິ່ນຂະໜາດເດີ. ແມ່ນຊິຍິງໄກ່ເຂົາເລີຍລະ ບ່າວອຸດົມນີ້ ນີ້ເນາະເພິ່ນ. ບ່າວອຸດົມເຮົາຈົ່ມຂະໜາດເນາະຕອນນີ້ເນາະ ເພິ່ນວ່າບອກແລ້ວນະວ່າຢ່າເອົາມາ ເພິ່ນວ່າ ແລ້ວວຽກແລ້ວເພິ່ນຊິເອົາມາອີກ ເພິ່ນວ່າ. ແຕ່ວ່າລູກຊາຍເພິ່ນມີຄວາມໃຈຮ້ອນໜ້ອຍໜຶ່ງເນາະ ກໍເລີຍຂັບມາກ່ອນ ສຸດທ້າຍເພິ່ນກໍລົດຕິດບໍ່ໄດ້ ເພິ່ນກໍຈົ່ມໃຫ້ນ້ອງຊາຍເພິ່ນຕອນນີ້. ດົມເນາະ ເພິ່ນຊິ ບ່າວອຸດົມຊິຍິງໄກ່ເຂົາ. ບ່າວອຸດົມຊິຍິງໄກ່ເຂົານີ້ ພີ່ນ້ອງ. ບ່າວອຸດົມເພິ່ນຊິຍິງກວນໝາກກ້ຽງຫັ້ນເນາະ ໃຫ້ມັນຕົກເພິ່ນວ່າ. ເອົາໜ້ອຍເດີ ນີ້ ນີ້ ມານີ້ ນີ້ ນີ້. ໄດ້ລະ ຍິງເທື່ອໜຶ່ງກໍບໍ່ຖືກ ໄກໆໜຶ່ງ ພໍ 10 ແມັດ ເປັນໄປ ໄປເບິ່ງຫະ ຖືກແລ້ວໜ່ວຍ ການຖືກເດີ ໄກ່ໜ້ອຍ. ໂອ້ ເບິ່ງ ຍິງໃຫ້ເບິ່ງ ສາມລູກນະ ມາຂໍຫຼາຍ ຂໍສາມລູກມາ. ນ້ອງຊິຍິງໃຫ້ເພິ່ນເບິ່ງເດີ ອັນນີ້ເພິ່ນຍິງບໍ່ຖືກ ອັນນີ້ບໍ່ໄດ້ຖ່າຍ. ອັນນີ້ບ່າວອຸດົມໄດ້ໝໍ້ໄຟໃໝ່ເນາະ ພີ່ນ້ອງເນາະ ກໍໄດ້ມາປ່ຽນໝໍ້ໄຟໃໝ່. ບ່າວອຸດົມວ່າ ຄວາມຄິດບ່າວອຸດົມວ່າຊິໃຫ້ຍຸລົດບັກໜັກໜຶ່ງ ຍຸຈະໄດ້ວະ. ຕອນນີ້ເນາະ ບ່າວອຸດົມເຮົາປ່ຽນໝໍ້ໄຟໃໝ່ ເພິ່ນວ່າ ໄດ້ໝໍ້ໄຟໃໝ່ມາ GS ເພິ່ນວ່າ. ໝໍ້ໄຟຫຍັງ? ໝໍ້ໄຟດີບຸບໍ່? ໄຟໂຊລາເຊວ. ໂອ້ ໝໍ້ໂຊລາເຊວ. ທຳການປ່ຽນໝໍ້ໄຟເນາະ ແລ້ວກໍຕິດຕາມເບິ່ງວ່າມັນຊິໄດ້ຫຼືບໍ່ ພີ່ນ້ອງເນາະ. ລອງອີກຄັ້ງ ອີກເບິ່ງໃຫ້. ຂໍໄລ່ມັນຕິ. ມາ ບ່າວອຸດົມ ໃສ່ສູດພະຍາໄຊຕິ ຂໍໄລ່ເບິ່ງຫະ ຂໍໄດ້ເບິ່ງຫະ ຂໍໄດ້ຕິວ່າ. ເຈົ້າບໍ່ເຜົາມັນກ່ອນໄປຊະແລ້ວເນາະ. ອ້າຍສອນມັນກໍຈື່ຕິ ໄມ່ໃຊ່ສອນຫະເນາະ. ນີ້ພີ່ນ້ອງ ມືກ້ອງບ່າວອຸດົມເນາະ. ລອງໂຍກເນາະພີ່ນ້ອງ ມື້ນີ້ ລອງໂຍກເບິ່ງນະ ວ່າໂຍກລົດໜັກພີ່ນ້ອງ ມື້ນີ້ເນາະ. ໂອ້ຍ ອຸດົມຂຶ້ນຕິ ເອົາແລ້ວ ປ້າໆ ອຸດົມເພິ່ນຂຶ້ນຊ່ຳນີ້ ຂຶ້ນລົງຄ່ອຍແຫຼະ ເອົາແລ້ວບໍ່? ໄປໆ ເອົາເລີຍ ເອົາເລີຍ. ໂອ້ ກຳລັງໄດ້ແຮງເລີຍເນາະ. ໂອ້ຍ ໂອ້ຍ ໃຫ້ມັນບົນນີ້ນະ ໃຫ້ສັດໆ ໄດ້ຈັ່ງນັ້ນ. ເອົາເລີຍ ເອົາເລີຍ ເອົາເລີຍ. ຫ້ວຍ ໂອ້ໂຫ ມັນມີຂ້ອຍເດ້ນີ້ ມັນເບິດໄດ້ຂ້ອຍນີ້. ຕອນນີ້ຕິດເປັນທີ່ຮຽບຮ້ອຍເນາະ ລົດບ່າວອຸດົມ ຍຸເອົາເພິ່ນວ່າ. ຫຼາຍຄົນເພິ່ນມາຍຸຊ່ອຍກັນ ບ່າວອຸດົມເຮົາເນາະ. ປິດຄລິບ ປິດຄລິບຕິ. ຂໍຈົບພຽງເທົ່ານີ້ ໄປ ໆ. ຝາກຕິດຕາມບ່າວອຸດົມເນາະ ເພິ່ນຂໍຈົບລົດເພິ່ນຕິດໄດ້ລະ. ໄປຕິ ໄປເລີຍ ໄປ. ຝາກກົດໄລກົດແຊບໍ່ນະ ມາກິນເຂົ້າ 11 ໂມງ 12 ອັນນີ້ ນີ້ແຫຼະ ນີ້ແຫຼະ. ນີ້ແມ່ນນ້ອງບ່າວອຸດົມເນາະ ພີ່ນ້ອງ. ອ້າວ ຂອບໃຈ ຕິດຕາມຕອນຕໍ່ໄປເນາະ ຄລິບຕໍ່ໄປ. ສີດຢາຕົວນີ້ກ່ອນນີ້ ເຫັນບໍ່ນີ້? ເປັນຈັ່ງໃດ ເປັນຈັ່ງໃດນີ້? ມີເຊື້ອລາກິນງາລົງ ເຫັນບໍ່? ຕາຍເດ້ ຕາຍບໍ່ໄດ້ເດີ ຈະບໍ່ສີດກັນຢູ່ໃນ ເຂົາແຮງ ເຂົາແຮງ ເຂົາເຮັດມາໂດນ ໄປໂດນເດີ. ບ່າວອຸດົມເຮົາແນະນຳເນາະ ພີ່ນ້ອງເນາະ. ບ່າວອຸດົມເຮົາແນະນຳ ຄຳແນະນຳໜຶ່ງເນາະ ບ່າວອຸດົມເຮົາ ຊ່ຽວຊານໄດ້ເນາະ ພີ່ນ້ອງ. ເຈົ້າຊ່ຽວຊານ ເພິ່ນເປັນຊ່ຽວຊານ ນ້ອງມາກວດ. ຝາກກົດໄລກົດແຊບ່າວອຸດົມເດີ ພີ່ນ້ອງເດີ ຝາກຕິດຕາມເພິ່ນແດ່ ເນາະ. ອັນນີ້ຈະໄດ້ເຂົາກໍເຂົາຖືນະ ຫ້ອຍແຮງເຂົາແຮງເຂົານະ. ເຫັນບໍ່ ຊ່ຽວຊານເພິ່ນແນມເບິ່ງເພິ່ນກໍຮູ້ແລ້ວນະ ບ່າວອຸດົມເຮົາ. ຝາກກົດໄລກົດແຊໃຫ້ບ່າວອຸດົມ ພີ່ນ້ອງ ກົດຕິດຕາມເນາະ. ຊິໄປເບິ່ງສວນອ່ອນຕໍ່ເນາະ ພີ່ນ້ອງ. ບ່າວອຸດົມ ນີ້ເຈົ້າຂອງສວນເພິ່ນຊິພາບ່າວອຸດົມໄປເຊາະສວນອ່ອນຕໍ່. ສວນເພິ່ນມີບັນຫານີ້ ເຮົາມາເບິ່ງວ່າບ່າວອຸດົມເພິ່ນມີຄຳແນະນຳແນວໃດເນາະ ພີ່ນ້ອງ. ນີ້ເຮົາມາເບິ່ງເນາະ ນີ້ສວນມີບັນຫານີ້. ເຮົາເບິ່ງວ່າບ່າວອຸດົມຊິມີບັນຫາແນະນຳເນາະ ຄືການ. ດຽວເຮົາມາຕິດຕາມເລີຍເນາະ ຊິຖ່າຍໃຫ້ເບິ່ງກ້ອງຫຼັງ. ເຂົາເຈົ້າຈຶ່ງໄປເອົາເຂົ້າມາສີດ ສີດຂອງເຈົ້າ. ໄປ ໄປໃສ່ ໃສ່ເດີ. ເວົ້ານີ້ເນາະ ດູ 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 ເວົ້າພື້ນອ້າຍອີກແລ້ວເນາະ ນີ້ເນາະ ພີ່ນ້ອງ. ເວົ້າອຸດົມ ເວົ້າພື້ນອ້າຍອີກແລ້ວ. ອ້ ລາວແຮ່ງຕິດຕາມມາເດີ ໃສ່ຕິດຕາມເຈົ້າໃດ. ນີ້ໆ ວິທີເພິ່ນເນາະ. ໄອ້ທີ່ນີ້ໄປເບິ່ງໜຶ່ງວ່າທັນແລ້ວນະວ່າ. ນີ້ໆ ເອົາກ້ອງນີ້ ກ້ອງນີ້ ບໍ່ ເ ຫັນບໍ່ ເພິ່ນນີ້ບໍ່ ເຫັນບໍ່? ປານນີ້ມັນກໍໄດ້ຜົນຜະລິດໜ້ອຍດຽວນີ້ ມັນໝົດໄງ. ບ່າວອຸດົມເຮົາ ຄັກເລີຍພີ່ນ້ອງເອີຍ ບ່າວອຸດົມເຮົາ ເພິ່ນຢູ່ບ້ານຜັກກູດໃຫຍ່ເດີ. ເຫັນ ມາເຮັດຊອຍຊິຂ້າເປັດໃຫ້ກິນປະ. ເຫັນຢູ່ໃສກໍ ກິນກ່ອນໄດ້ ບໍ່ໄດ້ຂະໜາດນັ້ນ. ກິນກ່ອນຈັ່ງເຮັດ ກິນກ່ອນຈັ່ງເຮັດ ຂໍຖ່າຍຮູບນຳເພິ່ນໄດ້ເດີ ເຫັນຢູ່ໃສນີ້ ເພິ່ນຢູ່ບ້ານຜັກກູດໃຫຍ່ນີ້. ນີ້ຜູ້ເບິ່ງຄັກ ເບິ່ງຄັກ ບໍ່ ບໍ່ແມ່ນ ປິດຕິ ປິດຕິ ປິດຄລິບໃຫ້ຕິ ຈັກປິດນະ ໄປ ໄປ ເອົາໄປຂອງເຮົາ ພີ່ນ້ອງ ບ່າວອຸດົມປິດຄລິບນ້ອງນີ້ເນາະ. ຝາກກົດໄລກົດແຊຈັກວ່າຕິ. ເອົາ ກູໂດນ ກູເຄີຍດູ ກົດໄລກົດແຊບ່າວອຸດົມເດີພີ່ນ້ອງ.